ເຂົາເຕັມຄົນລະເຈົ້າ. ໂດຍ. ໄຮ່ນີ້ແຫຼະເປັນຂອງເຈົ້າບໍ່? ໂດຍ ແຕ່ຄ່າແດນນັ້ນແຫຼະ. ຫຼືວ່າຈະຊິເຮັດເຮືອນຢູ່ເທິງບໍ່? ມັນກໍຊິບໍ່ໄດ້ອີກກັນ. ສອງໄຮ່ນີ້ເດ້ ຖ້າແມ່ນຂອງ ແມ່ນ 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 ແຕ່ຄ່າໄຮ່ ເຮັດໄປແລ້ວ ປາດສອງໄຮ່ມາຂຶ້ນມາໄວ້ຢູ່ເທິງນີ້ ໄຮ່ສອງໄຮ່ນີ້ໃຫ້ເປັນໄຮ່ໜຶ່ງ ສະເໝີສ່ຳໃດເອົາສ່ຳນັ້ນ ພໍສ່ຳໃດແລ້ວ ທາງນີ້ກໍໃຫ້ສະເໝີໂລດ ໃຫ້ເປັນໄຮ່ນາ ໃຫ້ງາມເລີຍຫັ້ນນະ ແບບວ່າ ໂດຍ ເສຍເວລາເນາະ ອັນທີ່ເຮັດຢູ່ນີ້ມັນກະເທີນ. ໄດ້ຕັ້ງເຮືອນຢູ່ໃສແຫຼະ? ຕັ້ງເຮືອນຢູ່ນີ້ ທຳໄມຕັ້ງ ຕັ້ງເຮືອນຢູ່ນີ້ ກໍຢູ່ໄຮ່ກາງ. ເຈົ້າກໍຕັ້ງຢູ່ນີ້ໃຫ້ເປັນໄຮ່ໃຫຍ່ເລີຍນະ ເຈົ້າມັນຈັ່ງບໍ່ ໄຮ່ລຸ່ມນະ ບໍ່ ມື້ນີ້ເຮົາຊິປາດເອົາດິນໄຮ່ນີ້ລົງມາແລ້ວກໍປັບໄຮ່ ເຮົາກໍຊິເຮັດໄຮ່ນາ ໄດ້ຕັ້ງເຮືອນຢູ່ນີ້ແຫຼະ ສອງໄຮ່ນີ້ກໍຍັງເປັນໄຮ່ນາໃຫຍ່ ໄຮ່ໃຫຍ່ຄືເກົ່າ. ຈະປາດນີ້ມັນມີຜູ້ດີກະເທີນໄຮ່ນາ. ແມ່ນ. ເອີ ແມ່ນໆ ສະເອົາອັນນັ້ນເລີຍ. ກໍໄດ້ຈະຕັ້ງເຮືອນຢູ່ເທິງນີ້ແຫຼະ ມັນຊິງາມເລີຍ. ໄຮ່ນາເຈົ້າກໍງາມອີກ. ໂດຍ. ໄຮ່ນີ້ໄຮ່ໜຶ່ງ ເຮົາຊິປັບໃຫ້ມັນພຽງເລີຍ. ເອີ ງາມປັບ. ແຕ່ໂຕນີ້ມາມີແຕ່ມາດັນດິນ ຂຶ້ນເຮັດແຫຼະ. ໂດຍ. ຖືວ່າເບິດມື້ພຸ້ນແຫຼະນີ້ແມ່ນ. ເອົານຳປະມານ 2 ລ້ານນີ້ແຫຼະຢູ່. 2 ລ້ານບໍ່? ຕ່າງຊ່ອຍກັນ ຕ່າງຊ່ອຍກັນ. ອັນນີ້ໝົດເຮົາກໍຊ່ວຍເຫຼືອນ້ອງເພິ່ນ. ແມ່ນ ເຮົາກໍຕ່າງຊ່ອຍ ຕ່າງຊ່ອຍກັນນັ້ນແຫຼະ. ໂດຍ. ເບິ່ງວ່າເຮົາເຮັດຕົວຈິງ ເບິດມື້ຢູ່ແລ້ວວຽກ ອີກຮອບໜຶ່ງເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເນາະເນາະ ກໍພົບພໍ້ກັນກັບນ້ອງພັດໄຊອີກແລ້ວເນາະ ຢູ່ທີ່ທີ່ດິນໃໝ່ນ້ອງນ້ອຍເດີພີ່ນ້ອງເດີເນາະ. ພໍດີວ່ານັດທາງລົດດຸດລົດເພິ່ນນັ້ນພີ່ນ້ອງເນາະ ເພິ່ນມາ ແມ່ນບໍ່? ເພິ່ນລັດ ນັດເຈົ້າຂອງລົດດຸດລົດພອດ ມາເບິ່ງອັນເພິ່ນຊິດຸດເພິ່ນຊິຫຍັງນີ້ແຫຼະພີ່ນ້ອງເດ້ ເອົາງ່າຍເພິ່ນ. ອໍ ລົດງາມແທ້ຂີ່ມານີ້ເນາະ. ມາແລ້ວ ມາແລ້ວພີ່ນ້ອງເນາະ ແລະທາງທີມງານກໍລວມຕົວກັນຢູ່ພີ້ພີ່ນ້ອງເນາະ ຢູ່ທີ່ດິນໃໝ່ມື້ນີ້ກໍໄດ້ເນາະ. ໂອ້ ໄປໜ້າ ໂອ້ ເຫັນລົດເຮົານະ ໄປ ເອົາບໍ່? ເອົາໄປ ໄປແຕ່ງເປັນວີໂອແລ້ວນະ ໄປຢູ່ວີໂອ ນີ້ແຫຼະ ນີ້ຕອນນີ້ແຫຼະ ໄປໜ້ອຍ ນີ້ແຫຼະ ຕອນນີ້ ໄປໄດ້ໄໝ? ໂອ້ຍ ເຮີ້ຍ ຕັດຕອກຊະບໍ່ເນາະ. ເວົ້າຫຍອກເດີພີ່ນ້ອງເດີ. ເປັນແນວນີ້ ຮະ? ໄປ ເອົາເບິ່ງຫຍັງນີ້ ເອົາດິນນັ້ນກໍແມ່ນເບິດ ເອົາຕົວນັ້ນລົງມາໃສ່ນີ້. ໂດຍ ແຕ່ວ່າບໍ່ໄດ້ເບິດໃຫ້ດອກ. ຖົມພໍລົມເຮືອນຊື່ໆບໍ່? ແມ່ນ. ເຈົ້າ ໄປໃຫ້ພຽງກັບໄຮ່ເທິງນີ້ເນາະ. ໂດຍ ແມ່ນແຫຼະ. ພຽງກັບໄຮ່ເທິງກໍໄດ້ ມັນຊິພໍເປັນໄປໄດ້ຢູ່ບໍ່? ໂອ້ ດິນມັນ ດິນນີ້ບໍ່ ບໍ່ດິນນີ້ ຈັງຫວະ ເອົາຖົມໃຫ້ ຖົມແຕ່ໝ່ອງລາວຢືນ. ໂດຍ. ດິນຕົວນັ້ນ ດິນຕົວນັ້ນແຫຼະ ກໍດິນແຖວນີ້ກໍໄດ້ ມັນຊິພໍເປັນໄປໄດ້ ມາຕິ ດັນໃຫ້ມັນພຽງກັນກັບໄຮ່. ຄັນວ່າຊິປາດເຮັດເຮືອນ ເຮັດຢູ່ນີ້ ເອົາດິນຈະພຸ້ນໂລດ. ດິນຕົວຜູ້ຄົນລະເຈົ້າອ້າຍ ເຂົາເຕັມ ຄົນລະເຈົ້າ. ໂດຍ. ໄຮ່ນີ້ແຫຼະເປັນຂອງເຈົ້າບໍ່? ໂດຍ ແຕ່ຄ່າແດນນັ້ນແຫຼະອ້າຍ. ຫຼືວ່າຈະຊິເຮັດເຮືອນຢູ່ເທິງບໍ່? ມັນກໍຊິບໍ່ໄດ້ອີກກັນ. ສອງໄຮ່ນີ້ເດ້ ຖ້າແມ່ນຂອງ ແມ່ນ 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 ແຕ່ຄ່າໄຮ່ ເຮັດໄປແລ້ວ ປາດສອງໄຮ່ມາຂຶ້ນມາໄວ້ຢູ່ເທິງນີ້ ໄຮ່ສອງໄຮ່ນີ້ໃຫ້ເປັນໄຮ່ໜຶ່ງ ສະເໝີສ່ຳໃດເອົາສ່ຳນັ້ນ ພໍສ່ຳໃດແລ້ວ ທາງນີ້ກໍໃຫ້ສະເໝີໂລດ ໃຫ້ເປັນໄຮ່ນາໃຫ້ງາມເລີຍຫັ້ນນະ ແບບວ່າ ໂດຍ ເສຍເວລາເນາະ ອັນທີ່ເຮັດຢູ່ນີ້ມັນກະເທີນ. ໄດ້ຕັ້ງເຮືອນຢູ່ໃສແຫຼະ? ຕັ້ງເຮືອນຢູ່ນີ້ ທຳໄມຕັ້ງ ຕັ້ງເຮືອນຢູ່ນີ້. ແຕ່ຢູ່ໄຮ່ກາງ. ເຈົ້າຄືບໍ່ຕັ້ງຢູ່ນີ້ ໃຫ້ເປັນໄຮ່ໃຫຍ່ເລີຍໄຮ່ນາເຈົ້າ ມັນຈັ່ງບໍ່ ໄຮ່ລຸ່ມຫັ້ນນະ. ບໍ່ ມື້ນີ້ເຮົາຊິປາດເອົາດິນໄຮ່ລົງມາແລ້ວກໍປັບໄຮ່ ເຮົາກໍຊິເຮັດໄຮ່ນາ ໄດ້ຕັ້ງເຮືອນຢູ່ນີ້ແຫຼະ ສອງໄຮ່ນີ້ກໍຍັງເປັນໄຮ່ນາໃຫຍ່ ໄຮ່ໃຫຍ່ຄືເກົ່າ. ຈະປາດນີ້ມັນມີພໍດີກະເທີນໄຮ່ນາ. ແມ່ນ. ເອີ ແມ່ນໆ ຈະເອົາອັນນັ້ນເລີຍ. ກໍໄດ້ຈະຕັ້ງເຮືອນຢູ່ເທິງນີ້ແຫຼະ ມັນຊິງາມເລີຍ. ໄຮ່ນາເຈົ້າກໍງາມອີກ. ໂດຍ. ໄຮ່ນີ້ ເຮົາຊິປັບໃຫ້ມັນພຽງເລີຍ. ເອີ ງາມ ແຕ່ຕົວນີ້ມາມີແຕ່ມາດັນດິນ ເຮັດແຫຼະ. ໂດຍ. ອັນນີ້ແນະນຳ ຄັນວ່າເຈົ້າມັກເນາະ. ໂດຍ. ສະບາຍດີ ສະບາຍດີ. ແລ້ວວ່າຈັ່ງໃດປະທານປ້ອງເຮົາ? ຮະ? ທາງອ້າຍເພິ່ນແນະນຳວ່າ ປາດເອົາແຕ່ດິນທາງລຸ່ມນີ້ຂຶ້ນມາເຮັດເຮືອນຢູ່ເທິງນີ້ຫັ້ນນະ ແລ້ວກະທາງລຸ່ມນີ້ກໍເປັນໄຮ່ນາຄືເກົ່າ ເພິ່ນຊິປັບເປັນໄຮ່ນາຄືເກົ່າຫັ້ນນະ. ດິນໃນສ່ວນ ແຕ່ວ່າແປງເປັນໄຮ່ດຽວ. ບໍ່? ແມ່ນ. ແມ່ນ. ເຮົາ ຄະແນນມາຊິເອົາດິນຢູ່ນີ້ມາ ອັນດິນຢູ່ເທິງນີ້ມາໃສ່ຢູ່ລຸ່ມນີ້ແລ້ວມັນຊິບໍ່ພໍ ຊິຂີ້ຮ້າຍໄປນີ້. ຊິເວົ້າງ່າຍໆ ແມ່ນເອົາດິນໃນສ່ວນຕົວນັ້ນລັນຂຶ້ນມາ ມາໃສ່ໃຫ້ນີ້ແມ່ນບໍ່? ໃຫ້ມັນສູງບໍ່? ມາສອງໄຮ່ ມາເຮັດເຮືອນຢູ່ໄຮ່ນີ້ແຫຼະບັດນີ້. ພໍສ່ຳໃດເອົາສ່ຳນັ້ນນະ ແບບໃຫ້ມັນພໍດີຕົວນີ້ລະພໍ ແລະທີ່ເຫຼືອມັນງາມບໍ່ງາມ ແມ່ນເຮົາຊິປັບເຮັດຄັດເຮັດຫຍັງໃຫ້ມັນງາມເລີຍໄຮ່ນາລະ. ເອີໆ ຂໍພຽງແຕ່ມັນພໍດິນເຮືອນລາວນະ. ອັນພໍ່ຕົວໃດຊັ້ນລະ? ຍັງບໍ່ທັນໄດ້ມາ. ມີແຕ່ວ່າເອີ້ນພໍ່ອອກມາກ່ອນ. ຖ້າໄດ້ບໍ່? ເພິ່ນຊິວ່າແນວ ເພາະວ່າອັນນີ້ມັນດິນແດນຕໍ່ແດນເດ້. ແມ່ນ ຈັກມັນຊິເປັນສິດຂອງໃຜນະ ເຈົ້າໜຶ່ງຫັ້ນນະ. ແຕ່ວັນນີ້ລະ ຖ້າວ່າລົມກັບນ້ອງເພິ່ນນີ້ ມັນອາດຈະບໍ່ສຸດຂາດ ບໍ່ສຸດຂາດເນາະ. ເພາະສະນັ້ນກໍຖ້າພໍ່ເພິ່ນອອກມາກ່ອນ ເຮັດຄືທາງອ້າຍວ່າກໍດີຄືກັນ. ແມ່ນ ກໍຄັກຄືກັນເນາະ ລັນທາງພຸ້ນຂຶ້ນມາ. ມັນພໍກະເທີນດິນລາວນະ. ແລະບັດນີ້ກໍ ໃຫ້ມັນເຕັມຢູ່ໄຮ່ນີ້. ແມ່ນ ໃຫ້ມັນສະເໝີກັນກັບຕົວນີ້. ແມ່ນ. ຄັນບໍ່ແມ່ນໄຮ່ນີ້ກໍແມ່ນໄຮ່ສຸດໂລດ ມັນຈະພໍເບິ່ງ ຈະເຮັດເຮືອນ ລັນແຖວທາງຂຶ້ນມາເນາະ. ດິນເຈົ້ານະລຸ່ມລົງພຸ້ນກໍແມ່ນບໍ່ລະ? ໂດຍ. ໂອ້ ມັນກໍແຮງໄດ້ແຫຼະຊັ້ນ. ແຮງດີ. ເຮືອນເຈົ້າ ດັນມາໂລດ ອອກພຸ້ນກໍປິດໜ້າອອກພີ້ບໍ່ໄດ້ ດິນເຂົາ. ໂດຍ ແມ່ນແຫຼະ. ເມືອທາງໜ້າເຂົາເຮັດ ເຮັດຫຍັງເຮັດມັນຕິດຄາເຂົາອີກ. ໂດຍ. ຢູ່ຕອນນີ້ມັນຍັງເປັນໄຮ່ນາ ມີແຕ່ປິ່ນໜ້າໄປພຸ້ນໂລດ. ແມ່ນ. ໂດຍ. ປິ່ນໜ້າໄປພຸ້ນ. ຈະເຮັດຢູ່ໄຮ່ລຸ່ມ. ຄັນວ່າໄຮ່ນາເຈົ້າລະແມ່ນເຮົາກິນໄດ້. ໂດຍ. ເພິ່ນວ່າດັນດິນໄປເທິງພຸ້ນເນາະ ຂຶ້ນມາເນາະ. ແມ່ນ. ດິນພໍກະເທີນ. ເອົາເລີຍ. ດິນພໍກະເທີນ ເວົ້າກັນແຫຼະ. ເອີ ຄົນກໍຄົນພໍກະເທີນ ດິນຍັງມາພໍກະເທີນອີກ. ວ້າ ໄປເວົ້າຈັ່ງນັ້ນໄດ້ຈັ່ງໃດບາດນີ້? ຄືບໍ່ແມ່ນ? ເອີ ເຮົາສູງ ເຮົາສູງ. ໄປຊະນະ ມີແຕ່ເວົ້າ ເຈົ້າ ເວົ້າເລື່ອງລາຄາເລີຍຊະໄປ ຊິວ່າ ໄປເຂົ້າຮົມກ່ອນ ໄປ ໄປ. ຮ້ອນແຕ່ ຈັກພັນ ຈັກພັນຕິ. ໂອ້ ຄັກເດ້ນີ້. ໂອ້ໂຫ ດີງາມເລີຍນີ້ແຫຼະ. ເອົາ ມືດນັ້ນແຫຼະ. ມືດບໍ່? ເອົາ ຊົດຂໍໄຟຫຼາຍ ເອີ ໄດ້ລະບາດນີ້. ໃຫ້ເວົ້ານຳຄັນລາຄານຳໃຜ? ເວົ້ານຳ ເນາະ ໄປຍິງຂ້າງລະລົດເນາະ. ຮະ ປະມານ ປັບໄປໜ້າບໍ່? ໄຮ່ນາບໍ່ຊີຮຽສ ມີແຕ່ດັນດິນມາໂລດ. ດັນດິນເອົາພຽງແຕ່ວ່າຈະປູກຫຍ້າມັນເນາະ. ໂດຍ ເອົາແບບວ່າ ຈະເປັນດິນ ປູກເຮືອນໄດ້ ພໍປູກເຮືອນໄດ້ນະ ແບບວ່າພໍນ້ຳບໍ່ຂັງຊະ. ນີ້ໄລ່ແບບນີ້ ແຕ່ນີ້ກະວ່າສຸດບໍ່ໄຮ່ນາ ແຕ່ປະມານເຄິ່ງໜຶ່ງບໍ່? ເຄິ່ງ ເຄິ່ງໜຶ່ງ ສຸດເຄິ່ງໜຶ່ງ. ເຮົາໄດ້ປາດເອົາໄຮ່ນີ້ ແລ້ວກໍໃຫ້ມັນພຽງກັບໄຮ່ລຸ່ມ ໄຮ່ນາ ໄຮ່ຕົວທີ່ໃກ້ເຮັດຢູ່ນີ້ຫັ້ນນະ. ໂດຍ. ປາດຕົວນັ້ນດັນຂຶ້ນມາ ດັນຂຶ້ນມາໄວ້ນີ້ ແລ້ວກໍເຮົາກໍໄດ້ປັບສ່ຳໃດສ່ຳໜຶ່ງ ຢູ່ປະມານ ຮຽກວ່າເບິດມື້ພຸ້ນແຫຼະ. ເອົານຳປະມານ 2 ລ້ານນີ້ແຫຼະຢູ່ 2 ລ້ານບໍ່? ຕ່າງຊ່ອຍກັນ ຕ່າງຊ່ອຍກັນ. ອັນນີ້ໝົດເຮົາກໍຊ່ວຍເຫຼືອນ້ອງເພິ່ນ. ແມ່ນ ເຮົາກໍຕ່າງຊ່ອຍ ຕ່າງຊ່ອຍກັນເລີຍແຫຼະ. ໂດຍ. ເບິ່ງວ່າເຮົາເຮັດຕົວຈິງ ເບິດມື້ຢູ່ແລ້ວວຽກ ອີກຮອບໜຶ່ງເນາະ. ຖ້າວ່າຫຼຸດໄດ້ ຫຼຸດໄດ້ເທົ່າໃດ ຈັ່ງເລັກຈັ່ງນ້ອຍນະເນາະ. ປົກກະຕິເຮົາເຮັດວຽກເບິດມື້ ຢູ່ປະມານ 5 ລ້ານ ເຮົາເຮັດໄປຈັ່ງນີ້ເດ້. ແມ່ນຢູ່ເນາະ ນ້ຳມູກນ້ຳມັນລົດເນາະ. ເຮົາໄລ່ຕ່າງຊ່ອຍຊຸມເຈົ້າ ຕ່າງເຮົາກໍໃຫ້ເຂົາເຈົ້າຂັບແດ່ນະ. ໂອ້ຍ ມັນເກືອບ ໄດ້ບໍ່ອ້າຍ? 2 ລ້ານ. ແມ່ນ. ຮອດໃສກ່ອນ ຕັນຮອດເຄິ່ງ ແລ້ວກະເຮົາຊິແປງໄຮ່ນາໃຫ້ພ້ອມຫັ້ນນະ. ແປງໃຫ້ນ້ອງໄຮ່ນາ. ຈັ່ງໃດລາວກໍໄດ້ເຮັດໄຮ່ນາຢູ່ແລ້ວ ໄດ້ດຳນາ ເຮັດໄຮ່ນາ. ເຮົາບໍ່ແປງມັນບໍ່ໄດ້ເຂົ້າເດ້ບາດ ໄຮ່ນາສອງໄຮ່. ຄວາມລາວຢູ່ ໄຮ່ນາຊື່ເຮົາເຮັດບໍ່ຫຼຸດເດ້ 2 ລ້ານ. ແມ່ນ ເພາະວ່າຕອນນັ້ນມັນເລີ່ມກັນໄດ້ ຫຼາຍຢູ່ເນາະ ແມ່ນ ໄຮ່ນາ ໂດຍ ແຕ່ມັນກໍແຕກຕ່າງກັນຢູ່ ໂດຍ ກັບນີ້ ໄປຂໍຍວນໆໜ້ອຍໜຶ່ງອ້າຍ ຫຼຸດໄດ້ເທົ່າໃດ? ຈັກວ່າບໍ່ຈັກເດ້ຊິບຸ ບໍ່ ເວົ້າບ່ອນ ເວົ້າບ່ອນເຮັດຈັ່ງໃດ ເວົ້າບ່ອນຊິຊ່ອຍເພິ່ນ ເວົ້າໝ່ອງເຮົາ ເວົ້າໝ່ອງເຮົາຊ່ອຍເລີຍ ເພາະວ່າຄົນຂັບເຮົາໄດ້ໃຫ້ມາເຮັດສອງຄົນ ໂດຍ ໄດ້ ໄດ້ 2 ລ້ານ ຖ້າວ່າລັນດິນໃຫ້ມັນສະເໝີຕົງນີ້ແລ້ວ ກໍແມ່ນສ່ວນທີ່ເຫຼືອໃຫ້ມັນທັງໃຫ້ແຕ່ງ ແມ່ນ ເຮົາແຕ່ງໃຫ້ນາ ວ່າເພິ່ນເຮັດໄຮ່ນາ ເຮັດໄຮ່ນາຊື່ກໍບໍ່ຫຼຸດແລ້ວ 2 ລ້ານ ເຮົາແຕ່ງໃຫ້ເລີຍໄຮ່ນາ ເຮັດຄັນໃຫ້ລາວໃໝ່ເລີຍ ເຮັດເປັນໄຮ່ດຽວເລີຍ ກະເດີນເຮັດແລ້ວໃຫ້ງາມເລີຍໄຮ່ນາລາວ ຈົບເລີຍເນາະ ແມ່ນ ດຽວນີ້ກໍຊິແມ່ນເບິດແລ້ວຊັ້ນເນາະ ແມ່ນ ແມ່ນ ແມ່ນເນາະ ໄລ່ໂລດນີ້ໄຮ່ນາເລີຍ ໄລ່ລົງໄປພຸ້ນເລີຍແມ່ນບໍ່ ບໍລິເວນດິນບລັອກນັ້ນ ເອີ ເຮັດໄຮ່ນາໃຫ້ລາວເລີຍ ເປັນໄຮ່ນາໃຫຍ່ເລີຍເນາະ ແມ່ນ ໆ ແຕ່ຂ້າມັນດິນໂຕລົງມາພຸ້ນບໍ່ນ້ອຍ ໂດຍ ແຕ່ຂ້າກົກໄມ້ລົ້ມແລ້ວນີ້ ກົກໄມ້ເຄືອຫັ້ນນີ້ ໂອ້ ເຄືອນັ້ນເດ້ ຮອດລຸ່ມ ໂດຍ ໄປສະພາຍ່າງໄປເບິ່ງ ໄປພາອ້າຍເພິ່ນຍ່າງໄປເບິ່ງນຳກັນ ໄປ ນ້ອງໄປລົງເບິ່ງນຳກັນ ໄປ ໄປ ເພາະວ່າຊິເອົາດິນໃນສ່ວນນັ້ນຂຶ້ນມາພີ້ ສັນຂຶ້ນມາອີກເນາະ ໂອ້ ຊິເອົາຢູ່ໝ່ອງນີ້ກະເດີນນະ ບລັອກນີ້ກະນີ້ເນາະ ໄດ້ແລ້ວ ໃນສ່ວນທີ່ເຫຼືອຊິແປງໄຮ່ນາ ໂດຍ ໄຮ່ນາຕໍ່ ແຕ່ຂ້າເດີນນີ້ແລ້ວກໍໄປຮອດເຄືອນີ້ ເອົາວ່າກະຄະແນນດີນີ້ ບໍ່ໄດ້ເອົາພຸ້ນກໍໄດ້ ນີ້ໄດ້ ແຕ່ເດີນນີ້ ຂ້ານີ້ ເຄືອນີ້ ແມ່ນ ດິນຫຼາຍໂພດ ໂດຍ ນະ ໄຮ່ນາທາງນັ້ນບໍ່ແມ່ນ ໄຮ່ນາໂຕມີຫົວນະແມ່ນລົງມານີ້ ເອີ ກະໂອເຄພີ່ນ້ອງ ມີແຕ່ມີເພິ່ນຊິເອົາດິນໃນນີ້ນະພີ່ນ້ອງເອີຍເນາະ ຍິບເປີດໜຶ່ງ ເອີຍ ແຕ່ຕົວນັ້ນກໍພຸ້ງຮອດຄັນນາພຸ້ນລະວະ ພວກເຊື້ອກັນແມ່ນບໍ່? ໂດຍ ໄປນະ ໄປ ແມ່ນ ເຮົາໄດ້ເຮັດແມ່ນເບິດເລີຍ ຕັດໄປໄວ້ເພິ່ນ ແຕ່ບາດນີ້ ລາວຢາກໄດ້ຫັ້ນແຫຼະ ລະດັບດິນນະ ບາດນີ້ໂຕທາງລຸ່ມພຽງຕົວນ້ອຍນີ້ນະ ໂຕທາງນັ້ນກໍພຽງຕົວນີ້ໄປເລີຍ ດິນຕົວນັ້ນ ເຮືອນກໍຊິສູງກວ່າຢູ່ນີ້ຫຼາຍ ເອີ ລື່ນໄຮ່ນາວ່າຊັ້ນຊະເນາະ ທາງວ່າເນາະ ແມ່ນ ນຳເຮືອນຈັ່ງຊິຫຼຸບຢູ່ໃນໂພດ ຢູ່ໃນເຂດຕົງກາງນີ້ນະ ໂດຍ ເຮືອນຈັ່ງຊິຫຼຸບມາໃນໂພດ ກະຄູນຂຶ້ນລະຖືກລະ ເພາະວ່າມັນເປັນໄຮ່ນານ້ອຍເນາະ ແມ່ນ ຄູນຂຶ້ນມັນສູງ ເວລາໜ້າຝົນມານະ ມັນຈະຢູ່ນ້ຳກະບໍ່ພັດ ແມ່ນໆ ເປັນການດີແຫຼະເນາະ ເອົາ ຕົກລົງບໍ່ 2 ລ້ານ ບໍ່ຫຼຸດບໍ່ຫຼຸດ ກໍບໍ່ໄດ້ ມັນລອງຖາມຜູ້ອື່ນກໍບໍ່ເຊື່ອ ບໍ່ຫຼຸດ 5 ລ້ານກໍເອົານຳເຈົ້າ ຖາມລົດໄຖເດ້ ກໍຕ່າງຈາກຊ່ອຍລາວຊື່ ເພາະເພິ່ນເດີນວັດເດີນຫຍັງກໍເຮັດໃຫ້ລະເດ້ ເດີນວັດເຂດນະກອຍຫຍັງກໍກວາດໃຫ້ລະ ໂດຍ ເດີນວັດທາງເຂົ້າບ້ານເຂດໃກ້ຄຽງ ແລ້ວກໍໄດ້ຄືນ້ອງຜູ້ສອງ ທາງເຂົ້າບ້ານກໍເຮັດໃຫ້ລະເບິດ ອັນນີ້ຂ້ອຍຢາກຊ່ອຍລາວຊື່ ກໍດີແລ້ວເນາະ ກໍເອົາບຸນນຳກັນຕົວະ ແມ່ນໆ ເນາະ ໂອ້ ເປັນເດີນວັດເດີນໂຮງຮຽນ ທາງເຂົ້າບ້ານກໍເຮັດໃຫ້ລະເບິດ ເຂດໃກ້ຄຽງຫັ້ນນະ ພຸ້ນລະ ຕ້ອງຖາມເຈົ້າໂຕຜູ້ພີ່ນ້ອງນີ້ແຫຼະວ່າຈັ່ງໃດ ຕ້ອງຖາມປຶກສາເບິ່ງວ່າລາວ ເວົ້າສ່ຳນີ້ມາກະມັນກະສົມມາພາຄວນຢູ່ໄອ້ເນາະ ໂດຍ ກະເວົ້າງ່າຍໆກະ 2 ລ້ານກະຕາມມານັບເບິ່ງກະເບິ່ງກັບໜ້າງານແລ້ວກະໂອເຄຢູ່ໄດ໋ ມັນກະຫຍຸ້ງຍາກຢູ່ ທາງອ້າຍລາວວ່າຊິຕົກແຕ່ງ 3,000 ບາດ ພີ່ນ້ອງເອີຍເນາະ ມັນບໍ່ງາມ ໂດຍ ໄດ້ເຮັດຕ່າງຊອຍວ່າຊັ້ນ ໂດຍ ເນາະ ຖ້າລວມເປັນເງິນບາດກໍ 3,000 ບາດໃຫ້ເນາະ ເອົາ ມີແຕ່ເນາະ ວ່າຈັ່ງໃດຕາມນັ້ນແຫຼະ ຕົກລົງໝົດແລ້ວ ເນາະ ເຈົ້າເອົາອອກມາເຮັດ ປະມານຈັກໂມງໄງ ກໍປະມານ 8 ໂມງຫັ້ນແຫຼະ ມາຮອດ ຕ້ອງວ່າຈັ່ງໃດ ທັນ ມີແຕ່ທັນກັບມັນແຫຼະ ຄັນມັນບໍ່ໄດ້ ແຕ່ວ່າທາງເຈົ້າກໍນັດທາງອ້າຍກໍໄດ້ 10 ໂມງບໍ່? ບໍ່ ຫຼືວ່າຈັ່ງໃດ? ເຈົ້າອອກມາຕອນໃດເຈົ້າກໍໂທຫາເຮົາ. ຖາມພໍ່ລາວກ່ອນນັ້ນແຫຼະ ລາວເວົ້າວ່າຈັ່ງໃດ ເປັນຈັ່ງໃດກໍໂທຫາເຮົານຳຫຼັງ. ໂດຍ ໂດຍ ໂທຫາ. ໂດຍ ໂດຍ ເອົາ ໂອເຄແລ້ວ ແລ້ວກໍຂອບໃຈຫຼາຍໆ. ເຈົ້າ ເຈົ້າ ໂດຍ ໂທຫາ. ໂດຍ ໂດຍ ດຽວໃຫ້ນ້ອງເພິ່ນໂທມື້ອື່ນ. ໂດຍ ໂດຍ ຊ່ວງ ຈັກໂມງ ຈັກໂມງເນາະ ຈັກໂມງ ມາຮອດຈັກໂມງ. ບໍ່ຊັ້ນ ເອົາ ເພິ່ນມາແຕ່ເຊົ້າກໍໄດ້ເລີຍ. ຄັນເພິ່ນວ່າເບິດມື້ຢູ່ ເພິ່ນວ່າ ແມ່ນ ກໍຊິມາທັນຢູ່ດອກ. ສະແດງວ່າທາງ ເພື່ອເພິ່ນເຮັດກັບຈັນກວ່າແຫຼະບ່າຍ. ເພາະວ່າ 9 ໂມງຊະເນາະ. ເພາະວ່າເຮົາ ເພິ່ນກໍຕ້ອງໄປ ແລ້ວກໍລັນກັນໄປ ເປັນຕົກແຕ່ງເດ້. ຫາກເວົ້າບໍ່ໄດ້ເດ້ ເບິ່ງເດີແຫຼະ. ແຮງລູກມືລາວ ລາວເວົ້າ ລາວມີໂຊເຟີ ລາວບໍ່ໄດ້ຂັບເອງເດ້ ລາວເວົ້າກີ້ນີ້. ແຕ່ໂຊເຟີເອງເວົ້າ ເຈົ້າຂອງລົດອີກ ລົດລາວ. ຈັ່ງວ່ານີ້ແຫຼະເນາະ ບາງເທື່ອເວົ້າບໍ່ໄດ້. ເວົ້າຫຍອກເດີພີ່ນ້ອງເດີເນາະ. ແຕ່ແມ່ນ ເພາະວ່າຜູ້ໃດ ໝ່ອງເຄືອ ໝ່ອງເຄືອອຸ້ມ ກ້ວຍ ນະ ເຄືອກ້ວຍສຽກພຸ້ນເດ້. ແມ່ນບໍ່? ຮູ້ນະ ເຄືອກ້ວຍສຽກ. ນ້ອຍ ເວົ້າເບິ່ງດູນ້ອຍ ເຄືອຫຍັງນ້ອຍ? ແມ່ກິນນັ້ນເດ້ ໝາກກ້ວຍສຽກນັ້ນເດ້. ບໍ່ນ້ອຍ ບໍ່ໄດ້ວ່າລາວ ເຄືອຫຍັງຫັ້ນນະ? ແມ່ນບໍ່? ແມ່ນ. ບ້ານເຈົ້າກໍເອີ້ນແນວໃດເຈົ້າ? ເອີ້ນແນວໃດບ້ານ ຄືກັນ ຄືກັນ. ແນວໃດ ແນວໃດແຫຼະ ເວົ້າເບິ່ງດູ. ແມ່ນ ອ້າຍນີ້ເວົ້າເດ້. ເວົ້າເບິ່ງໂຕນະ. ເວົ້າບໍ່ເປັນ. ນີ້ນະ ນີ້ນະ ນີ້ນະ. ແມ່ນເບິດເລີຍເນາະ. ແມ່ນ ເຄືອນີ້ນະ ໂອ້ຍ ແມ່ກິນດີເດີ. ອັນນີ້ຫາບໍ່ ເຄືອກ້ວຍສຽກ. ເອົ້າ ບໍ່ໄດ້ຮູ້ອີ່ຫຼີເດ້. ນ້ອງບໍ່ເຄີຍເຫັນ ບໍ່ເຄີຍເຫັນໃດ ຫາກໍໄດ້ຍິນອີກ ບໍ່ເຄີຍໄດ້ຍິນອີກ. ໂອ້ຍ ນີ້ເຄືອນີ້. ເຄືອກ້ວຍສຽກ ໂຕນີ້ ໂຕນີ້. ໂຕອຸ້ມມັນເດ້. ແມ່ນລະ ເອົາເບິ່ງແມ່ໄປ ບໍ່ເອີ້ນຄືເຮົາ. ໂຕຮູ້ຢູ່ບໍ່? ເຮົາເວົ້າ ສະແດງວ່າເຮົາກໍເຄີຍໄດ້ຍິນຄືກັນອັນນີ້ນີ້ ແມ່ນບໍ່? ບໍ່ຜິດ ຮະ? ແມ່ນ ແມ່ນຄຳອ້າຍ. ເນາະ ຕິດໃຈເລີຍເດ້ບາດນີ້. ບໍ່ໄດ້ວ່າລາມົກເດີພີ່ນ້ອງ. ແມ່ນ ມັນເປັນຊື່ຂອງມັນ ຊື່ຂອງຕົ້ນໄມ້. ໂດຍ ແຕ່ວ່າເຮົາບໍ່ຮູ້ ເຮົາຫາເຄີຍໄດ້ຍິນ. ແມ່ນບໍ່? ເຈົ້າ. ກໍແມ່ນບໍ່ໄດ້ເນາະ. ໂດຍ ລົງໄປຫັ້ນ ຂອງນັ້ນ ແຕ່ວ່າດຽວບ່າວຍາວເຂົ້າໄປເອົາພໍ່ດູ ຖ້າພໍ່ເພິ່ນມາຈັກໜ່ອຍເນາະ. ມາແຫຼະ ມາໃຫ້ລາວຊີ້ເບິ່ງ. ໂດຍ ນີ້ ຄັນແຫຼະ. ແມ່ນ ວ່າຊັ້ນຊະ ວ່າຊິເຮັດແບບໃດແບບໃດຕິ. ວ່າຊິເຫັນດີນຳບໍ່? ແມ່ນ ເອົາລັນດິນໃນສ່ວນນີ້ຂຶ້ນໄປ. ເຮັດເປັນໄຮ່ດຽວເລີຍບາດນີ້ ເນາະ ໝ່ອງເຮົາຈະປຸກເຮືອນປຸກຊານນັ້ນ. ໂດຍ ດຽວຖ້າທາງພໍ່ນ້ອງນ້ອຍເພິ່ນມາພີ່ນ້ອງເນາະ ວ່າເພິ່ນຊິດັນໃຫ້ນີ້ນີ້ ເພາະວ່າ ກັບໄຮ່ກາງນີ້ເຮັດເປັນໄຮ່ດຽວພີ່ນ້ອງເນາະ ເລີຍດັນດິນຂຶ້ນໄປໄຮ່ເທິງ ໄຮ່ສຸດພຸ້ນແຫຼະພີ່ນ້ອງເນາະ ໄດ້ເຮັດເປັນບ່ອນເຮັດເຮືອນຫັ້ນແຫຼະພີ່ນ້ອງເນາະ ເຮັດກອງເປັນຫຍັງຂຶ້ນໃຫ້ມັນສູງເນາະ. ໂດຍ ໂອ້ຍ ຍິ້ມປີເປີດມື້ນີ້ເນາະ ບໍ່ໂສກບໍ່ເສົ້າແລ້ວບໍ່? ມື້ເຊົ້ານີ້ລາວຍັງເສົ້າເສຍໃຈ ບໍ່ໄດ້ລົດຈັກຢູ່ ຜິດຫວັງສອງຄັ້ງເນາະ. ໂດຍ ນັບລູກບລັອກນີ້ ເຈົ້າວ່າເສຍໄປແລ້ວບໍ່ຈັກ? ຄົບແລ້ວ. ຄົບບໍ່? ມັນເຮັດແບບນີ້ເດ້. ເສົາເດ້ຊະ ບໍ່ແມ່ນເສົາເສຍແລ້ວບໍ່ຈັກເສົານະ. ໜຶ່ງ ສອງ ອັນອີ່ຫຍັງກໍເຂົາເຈົ້າ ອີ່ຫຍັງກໍເຂົາເຈົ້ານັບໄປແລ້ວກໍນັບເງິນ. ຮະ? ເຂົາເຈົ້ານັບເງິນ ຫຍັງກໍ ຍັງນັບເງິນ ແບບຫວຽດນາມຫັ້ນນະ. ຫວຽດນາມ. ໂດຍ ແບບໃດກໍ ໂອ້ຍ ລືມໄປ ອ້າຍກໍບໍ່ເປັນຄືກັນ ອ້າຍກໍລູກຫວຽດໄດ໋ນ້ອຍເອີຍ. ແນວໃດຊະ? ຮະ? ແນວໃດຊະ? ໂບດຫາຍບາຍນົມບາຍ ເວົ້າຫຍອກ ເວົ້າຫຍອກ ໂບດຫາຍບາຍ ເບີດອີ່ຫຍັງ? ຈັກບໍ່ເປັນ ອ້າຍກໍລູກຊອດຄືກັນໄດ໋ອ້າຍ ເຊື່ອບໍ່? ເຈົ້າ. ເຊື່ອບໍ່ອ້າຍລູກຊອດ? ເຊື່ອ ເຊື່ອ. ຄືຢູ່ບໍ່? ເອົາເວົ້າດີໆ. ຄືໜ້າຕາກໍຫຼໍ່ ເທ່ ເທ່. ບໍ່ເຊື່ອໄດ໋ນີ້. ຫຼໍ່ກໍຫຼໍ່. ຮະ? ຫຼໍ່ ຫຼໍ່ ຂາວໆ. ອ້າຍລູກຊອດອີ່ຫຼີໃດ໋ ພໍ່ອັນອ້າຍເປັນຫວຽດ. ໂດຍ ເຊື່ອຢູ່ ອ້າຍຄົນຂາວ ດັງຄົມ. ດັງຄັບບໍ່ຄົມ ແຕ່ວ່າຂາວນີ້ຂາວຢູ່ພີ່ນ້ອງເອີຍ ແຕ່ວ່າດຽວນີ້ຕາກແດດຫຼາຍຈົນແຫຼ. ໂດຍ. ຄົນຈົນທ້ວງວ່າແຫຼ. ໄປເຂົ້າຮົ່ມກ່ອນ. ໂບດ ມື້ຄືນນີ້ກະ ໂບດຫາຍບາຍໂບນ. ແຕ່ວ່າພໍ່ຮັບ ພໍ່ເກົ່າພຸ້ນ ບໍ່ແມ່ນພໍ່ນີ້ ພໍ່ຄົນປັດຈຸບັນນີ້ ພໍ່ທີ່ລ້ຽງອ້າຍ. ໂດຍ ໂດຍ. ແຕ່ວ່າພໍ່ທີ່ໃຫ້ກຳເນີດແທ້ໆ ເປັນຫວຽດ ເປັນຄົນຫວຽດ ແຕ່ວ່າພໍ່ຢູ່ປັດຈຸບັນນີ້ຄົນລາວ ພີ່ນ້ອງເນາະ. ໂດຍ. ແຕ່ຖາມວ່າຮັກໃຜ ຮັກພໍ່ຄົນລ້ຽງພີ້ຫຼາຍກວ່າພີ່ນ້ອງເນາະ. ໂດຍ. ວ່າເພິ່ນຕາມໃຈທຸກຢ່າງ ເອົາຈັ່ງຊີ້. ໂດຍ. ຢາກໄດ້ຫຍັງກໍໃຫ້ທຸກຢ່າງພີ່ນ້ອງເນາະ. ໂດຍ. ພໍ່ຜູ້ໃຫ້ກຳເນີດໃຫ້ ເຮັດແມ່ໃຫ້ ຄືພາຊື້ໃຫ້ກິນແມ່ໃຫ້ ເອີຍເນາະ. ເອົາ ເອົາ ເວົ້ານັ້ນພີ່ນ້ອງເອີຍ ມີຮອດອັງເປົາເດ້ ມື້ຄືນນີ້ໄດ້ຢູ່ເດ້ອັງເປົາ. ເຄີຍໄດ້ບໍ່ອັງເປົາ? ບໍ່ເຄີຍໄດ້ຈັກເທື່ອ. ມື້ຄືນນີ້ໄປ ພາທາງສາວເບວໄປເຊົ່າຊຸດນຳປ້າ ຫຼືວ່າອອກມາອ່ານ ແລະທາງອັນປ້ານ້ອງບັດໄຊແຫຼະເນາະ ນ້ອງພໍ່ ເອື້ອຍພໍ່ ເອື້ອຍພໍ່ອັນຜູ້ທີ່ໃຫ້ກຳເນີດແຫຼະ. ໂດຍ. ເພິ່ນນັ້ນເອົາອັງເປົາໃຫ້. ບໍ່ແມ່ນວ່າຊອງໃຫຍ່ໆ ເປັນຊອງໃຫຍ່ ມັນກໍມີຫຼາຍແບບ. ນີ້ກໍ ນັ້ນກໍເຄີຍໄດ້ຢູ່ບໍ່? ບໍ່ເຄີຍໄດ້. ເຄີຍເຫັນຢູ່ບໍ່? ບໍ່ເຄີຍ. ເວົ້າ ເຫັນແຕ່ໃນໂທລະສັບ. ເວົ້າໄປ. ເຫັນແຕ່ໃນໂທລະສັບ ເຫັນເທື່ອນີ້ແຫຼະບັດ. ເອົາບໍ່? ເອົາ. ອັງເປົາພີ່ນ້ອງເນາະ. ຄັນມີເງິນໃຄຢູ່. ຮະ? ຄັນມີເງິນໃຄຢູ່. ຈັກແລ້ວ ຈັກມີຫຍັງແລ້ວ. ບໍ່ມີ. ບໍ່ມີຫຍັງເຈົ້າ. ບໍ່ມີ. ອ້າຍ ອັງເປົາ ເອົາໄປຊື່. ໂອ້ຍ ເອົາໄວ້ຢອກເຂົາມາຍາວ. ເອົາ ລາວກໍຫາກະຮູ້ໄດ້ວ່າອ້າຍເປັນຫຍັງ. ເຮັດມັນເຫັນເນາະ. ຮະ? ເວລາຊິເຮັດ ເອົາມາໄວ້ກ່ອນ ເວລາຈຶ່ງຢອກລາວ. ໄປ ດຽວຖ້າພໍ່ນ້ອງນ້ອຍເພິ່ນມາກ່ອນເດີພີ່ນ້ອງເດີ.